ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາມື້ນີ້ຈອຍກໍຮີບມາລ້າງໜ້າ ເກັບເຫັດເກັບໄກ່ນູ້ນນັ້ນ ແລ້ວຈອຍກໍຕ້ອງເຂົ້າຫ້ວຍເພື່ອຈະໄປຫາເກັບເຫັດມາເຮັດແນວກິນໃຫ້ທຸກຄົນເບິ່ງເດີ. ຄືໄປຫາເກັບເຫັດປວກຄັ້ງແລກຂອງປີ ເນື່ອງຈາກວ່າກາງຄືນພໍ່ຂອງຈອຍໄປສວນ ລາວບອກວ່າເຫັນເຫັດປວກອອກລະຫວ່າງທາງ ລາວກໍເລີຍບອກໃຫ້ຈອຍໄປຫາເກັບມື້ເຊົ້າເພື່ອມາເຮັດແນວກິນແບບນີ້ນະທຸກຄົນ. ຈອຍກໍເລີຍຕ້ອງຕື່ນແຕ່ເຊົ້າ ແລ້ວກໍກັບໄປເຮືອນໄປຮັບແມ່ຂອງຈອຍ ແບບເອົາລົດຈັກໄປຮັບແມ່ຂອງຈອຍຢູ່ບ້ານ ແລ້ວກໍມານາ ຫຼັງຈາກມານາແລ້ວຈອຍກໍຈະຕ້ອງມາເລາະຫາເກັບເຫັດທີ່ພໍ່ຂອງຈອຍບອກວ່າ ອັນເຫັດທີ່ເລີ່ມອອກແລ້ວແບບນີ້ນະ ເຫັດປວກອອກລະຫວ່າງທາງໄປສວນແບບນີ້ທຸກຄົນ. ຈອຍກໍເລີຍຕ້ອງມາສວນ ແລ້ວກໍມາຫາເກັບເດີທຸກຄົນ. ກໍຄືເຫັດປວກມັນຕອນເຊົ້າມັນ ຈອຍມາຕອນແລກຈອຍກໍວ່າ ມັນຍັງດອກໜ້ອຍຢູ່ ຈອຍກໍເລີຍກັບໄປຖຽງນາ ຈອຍວ່າຕອນແລງຈັ່ງຊິມາເອົາ ບັດສຸດທ້າຍຈອຍກັບມາຕອນແລງກໍຄືຍັງດອກໜ້ອຍຄືເກົ່າ. ເພາະສະນັ້ນຈອຍກໍເລີຍວ່າ ເອົາໄປກິນເລີຍ ບໍ່ຊັ້ນບໍ່ຕ້ອງຖ້າດອກ ເອົາປະໄວ້ ດຽວມື້ອື່ນມັນ ສົມມຸດແບບຕົວປວກ ຫຼືວ່າຄົນອື່ນມາເຫັນ ຄົນອື່ນກໍຊິເອົາກິນໝົດ ເຮົາຊິບໍ່ໄດ້ກິນແບບນັ້ນນະ. ຈອຍກໍເລີຍຮີບມາເອົາເລີຍທຸກຄົນ. ແຕ່ວ່າຂຸດເອົາກໍຄືແບບວ່າຮາກຍາວແຮງນະທຸກຄົນ ເຫັດປວກນີ້. ແລ້ວກໍອີກຢ່າງຂຸດຍາກ ຍາກ ດິນແຂງໆນະ ເວລາຂຸດນີ້ຄືລຳບາກແຮງ ເພາະວ່າດິນແຂງ ແລ້ວກໍຕົວຍຸງກໍຫຼາຍ ເວລາທີ່ຈອຍຂຸດນີ້ນະ. ຂຸດໄປຂຸດມາ ໂດຍສະຫຼຸບລວມກໍຄືມັນຂຸດມື້ແລກມັນບໍ່ໝົດເດີທຸກຄົນ ເນື່ອງຈາກວ່າຕອນຈອຍຂຸດມາມັນ ມາຂຸດມື້ແລກ ຈອຍມັນເລີ່ມຂຸດຕອນ 3 ໂມງ ຮອດ 4 ໂມງປາຍ 5 ໂມງ ແລ້ວຝົນກຳລັງຈະຕົກມາ ຈອຍກໍຕ້ອງຮີບຟ້າວກັບຖຽງນາ ເພື່ອຈະໄປໃຫ້ອາຫານສັດລ້ຽງແດ່ ແລ້ວກໍໄປເຮັດແນວກິນແດ່ແບບນີ້ນະ. ຈອຍກໍເລີຍວ່າ ປະໄວ້ ແລ້ວມື້ຕໍ່ມາຈອຍຈັ່ງຊິມາເອົາອີກແບບນີ້ນະທຸກຄົນ. ມື້ອື່ນເດີ ມື້ອື່ນຈອຍຊິມາເກັບ ມື້ອັນນີ້ມັນຈອຍມາເກັບແຕ່ມື້ແລກເດີທຸກຄົນ. ມື້ແລກຈອຍກໍເກັບມາແບບໄດ້ເຄິ່ງໜຶ່ງປະມານນີ້ແຫຼະ ຈອຍກໍຊິໄດ້ຢາ ເພາະວ່າຢ່າງວ່າແຫຼະທຸກຄົນ ຈອຍກໍຢາກເກັບໄວ້ໃຫ້ໝົດຢູ່ດອກ ແຕ່ວ່າມັນກະທັນຫັນ ມັນມືດແລ້ວ ອີກຢ່າງຝົນກຳລັງຈະຕົກແບບນີ້ນະ ຈອຍກໍເລີຍຕ້ອງເກັບເອົາພໍກິນ ແລ້ວຈອຍກໍຮີບກັບແບບນີ້ນະ. ແຕ່ວ່າມື້ອື່ນຈອຍກໍຊິໄປເກັບໃໝ່ໃຫ້ທຸກຄົນເບິ່ງເດີ. ແຕ່ວ່າອັນນີ້ໂດຍລວມມື້ນີ້ຈອຍກໍຕ້ອງເກັບ ແລ້ວກໍຈະເຮັດແນວກິນພ້ອມເດ້ທຸກຄົນເບິ່ງນະ. ອັນນີ້ຈອຍມັນຖ່າຍແຕ່ຕອນເກັບກ່ອນທຸກຄົນ. ເຫັດບ້ານທຸກຄົນນະເປັນແນວໃດ? ເຫັດປວກບ້ານຈອຍຈະເປັນແບບນີ້ເດ້ທຸກຄົນ. ເຫັດປວກນີ້ຄືຈະຍາວແຮງແບບນີ້ແຫຼະ. ຫຼາຍຄົນກໍ ເວລາຈອຍໂພສຄລິບໄປ ຫຼາຍຄົນກໍບອກວ່າມັນເປັນເຫັດທອດ ທອດເອົາມັນງ່າຍກວ່າວ່າຊັ້ນ. ແຕ່ຈອຍທອດແລ້ວມັນບໍ່ໄດ້ນະທຸກຄົນ. ມັນທອດແລ້ວມັນຈັ່ງໃດກໍບໍ່ໄດ້ ເພາະວ່າມັນດິນແຂງແຮງ ແລ້ວກໍມັນຕິດດິນແຮງນະ. ເວລາເຮົາດຶງໜ້ອຍໜຶ່ງມັນກໍຂາດໝົດແລ້ວແບບນີ້ນະ. ເພາະສະນັ້ນຈອຍກໍເລີຍຕ້ອງຂຸດເອົາ. ອຸປະກອນທີ່ຈອຍຂຸດກໍຈະເປັນແຫວກເລີຍທຸກຄົນ. ຂຸດຍາກແຮງນະ ກວ່າຊິຂຸດໄດ້ນະ ວ່າແລ້ວແຫວກກໍແຫວກໜ້ອຍ ດິນກໍດິນແຂງແບບນີ້ນະ. ແຕ່ວ່າຈອຍກໍຂຸດເອົາບໍ່ຈຳຮາກມັນດອກທຸກຄົນ ເພາະວ່າຄັນຈຳຮາກປີຕໍ່ໄປມັນຊິບໍ່ອອກແລ້ວ ກໍຈະຂຸດເອົາແຕ່ສະເພາະລະຫວ່າງກາງມັນ ເຮົາກໍຕັດເອົາແບບນີ້ນະທຸກຄົນ. ເພາະວ່າເຂົາບອກວ່າເຫັດອັນນີ້ນະ ຄັນເຮົາຂຸດເອົາແບບວ່າໃຫ້ມັນໝົດ ປີໜ້າມັນກໍບໍ່ອອກແບບນີ້ນະ. ນີ້ທຸກຄົນ ຫຼັງຈາກນີ້ຈອຍກໍຊິໄດ້ກັບເດີ. ສ່ວນທີ່ເຫຼືອຈອຍກໍຊິປະໄວ້ ເພາະມັນໃກ້ຊິມືດແລ້ວ ຝົນກຳລັງຊິຕົກແລ້ວ ຈອຍຈະມາເກັບມື້ອື່ນ. ຫຼັງຈາກມາຖຽງນາແລ້ວ ມັນຝົນຕົກແປັບດຽວມັນກໍຢຸດເດ້ທຸກຄົນ. ຫຼັງຈາກຝົນມັນຢຸດແລ້ວ ຕໍ່ມາຈອຍກໍຕ້ອງມາລ້າງເຫັດເດີ ເພື່ອຈະເຮັດແກງກິນມື້ແລງ. ແກງກິນມື້ແລງມື້ນີ້ຈອຍກໍຊິມາເຮັດແກງສູ່ພໍ່ກັບແມ່ກິນເດີ ເພາະວ່າພໍ່ແມ່ຂອງຈອຍກໍ ມື້ນີ້ເຂົາໄປສວນມາມືດ ເຂົາບອກວ່າຊິກິນເຂົ້າແລ້ວຈັ່ງຊິກັບບ້ານແບບນັ້ນນະ. ຈອຍກໍເລີຍຕ້ອງເຮັດແນວກິນຖ້າ ເຮັດແນວກິນຖ້າເຂົາ ກໍຄືຈະມາລ້າງເຫັດທຸກຄົນ. ລ້າງກໍກວ່າຊິແລ້ວກໍບໍ່ແມ່ນງ່າຍເດີ ເພາະວ່າເຫັດແນວວ່າແລ້ວມັນມີຂີ້ດິນຕິດຫຼາຍນະ ຂີ້ດິນຕິດຫຼາຍແຮງ. ເຫັດນີ້ແບບ ລ້າງກໍກວ່າຊິແລ້ວ ຜູ້ໃດເຄີຍລ້າງກໍຊິຮູ້ດີ. ມັນເຫັດອັນນີ້ມັນ ເຮົາຂຸດເອົາຢູ່ໃຕ້ດິນນີ້ ມັນມາລ້າງກໍຕ້ອງລ້າງໃຫ້ມັນສະອາດ ລ້າງຫຼາຍເທື່ອຈົນກວ່າຂີ້ດິນມັນຈະອອກໝົດແບບນີ້ທຸກຄົນ. ເບິ່ງເຮົາລ້າງຄືແບບວ່າມັນກໍຄ່ອນຂ້າງຍາກຢູ່ເດ້ທຸກຄົນ ລ້າງ ເພາະແນວວ່າແລ້ວມັນຍາວ ຂີ້ດິນຕິດຫຼາຍ. ຫຼັງຈາກລ້າງຜ່ານໄປ ກໍປະມານຊົ່ວໂມງໜຶ່ງເລີຍເດ້ທຸກຄົນ ທີ່ຈອຍນັ່ງລ້າງເຫັດນີ້ນະ ເກືອບຊົ່ວໂມງໜຶ່ງນີ້ແຫຼະ ເພາະວ່າມັນດົນແຮງກວ່າຊິແລ້ວ ມັນຫຼາຍຢູ່ແບບນີ້ນະ. ແຕ່ວ່າເຫັດນີ້ຈອຍກໍຊິແບ່ງສ່ວນໜຶ່ງມັນເອົາໄປເຮືອນໃຫ້ແມ່ເຖົ້າ ສ່ວນໜຶ່ງຈອຍມາເຮັດກິນຢູ່ນາທຸກຄົນ ເພາະວ່າເອົາໄປເຮືອນໄປໃຫ້ແມ່ເຖົ້າຮັກແຕ່ງກິນເອງຢູ່ເຮືອນ ເຂົາມັກເລີຍເຂົາແຕ່ງກິນ. ຫຼັງຈາກລ້າງເຫັດແລ້ວ ແລ້ວຕໍ່ມາຈອຍກໍຕ້ອງມາເລາະຫາເກັບເອົາຜັກອີເລີດເດີທຸກຄົນ. ເວລາຈະໃສ່ແກງເຫັດແຕ່ລະຄັ້ງຈະພາດບໍ່ໄດ້ກໍຄືຜັກອີເລີດ ເອົາຜັກອີເລີດໃສ່ເພື່ອເພີ່ມຄວາມຫອມແບບນີ້ນະທຸກຄົນ. ຫຼັງຈາກເກັບຜັກອີເລີດມາລຽບຮ້ອຍແລ້ວ ຕໍ່ມາຈອຍກໍຈະຕ້ອງມາດັງໄຟເດີທຸກຄົນ. ກຽມເຮັດແນວກິນແທ້ໆແລ້ວແບບນີ້ ກໍຄືຈະຕ້ອງດັງໄຟກ່ອນ. ດັງໄຟກໍຄືດັງໃນເຮືອນຄົວ ແລ້ວກໍໃສ່ໂຊລາເຊວເດີ. ຄວາມສະຫວ່າງກໍຄືຈອຍຈະໃສ່ໂຊລາເຊວເດ້ທຸກຄົນ. ຄືຢູ່ຖຽງນາມັນບໍ່ມີໄຟຟ້າເນາະ ຈະຕ້ອງໃສ່ໂຊລາເຊວເອົາເວລາຖ່າຍຄລິບກາງຄືນແບບນີ້ນະ ເພາະວ່າບໍ່ມີໄຟຟ້າ ຢູ່ຫ່າງຈາກໝູ່ບ້ານເດ້ ມັນກໍເລີຍບໍ່ມີໄຟຟ້າ. ຫຼັງຈາກດັງໄຟແລ້ວ ແລ້ວຕໍ່ມາຈະຕ້ອງກຽມເຄື່ອງປຸງ ເວລາຈະໃສ່ເຫັດກໍຄືຈະຕ້ອງເອົາໝາກເຜັດ ເອົາຜັກບົ່ວ ຜັກທຽມມາໃສ່ໃນຄົກ ແລ້ວກໍຕຳເຂົ້າໄປແບບນີ້ທຸກຄົນ. ຄືຈະມີແຕ່ຜັກບົ່ວ ຜັກທຽມ ແລ້ວກໍຈະເປັນໝາກເຜັດດິບເດີທີ່ຈອຍຈະໃສ່ ແລ້ວກໍຈະເປັນເຂົ້າເບືອ ເຂົ້າເບືອຈອຍກໍເອົາມາໃສ່ ແລ້ວກໍຕຳໄປນຳກັນເລີຍທຸກຄົນ. ປົກກະຕິຢູ່ບ້ານຈອຍເວລາເຂົາແກງເຫັດເຂົາຈະໃສ່ເຂົ້າໜຶ້ງເດີທຸກຄົນ ແຕ່ວ່າຈອຍຈະໃສ່ເຂົ້າເບືອເອົາ. ແມ່ຈອຍບອກວ່າ ເປັນຫຍັງຄືບໍ່ໃສ່ເຂົ້າໜຶ້ງວ່າຊັ້ນ. ຈອຍກໍວ່າບໍ່ຮູ້ເດ້ ເອົາໃສ່ເຂົ້າເບືອໜ້າຈະແຊບກວ່າ. ຫຼັງຈາກນັ້ນຈອຍກໍເອົານ້ຳມາໃສ່ໝໍ້ ແລ້ວກໍເອົາໝໍ້ມາຄ້າງກະກຽມ ເອົາໃສ່ເກືອ ເອົາໃສ່ແປ້ງນົວ ເອົາໃສ່ຂ່າ ເອົາໃສ່ຂີງເຄີ. ຫຼັງຈາກນັ້ນແລ້ວກໍຕາມດ້ວຍຜັກຫອມທີ່ເຮົາຕຳມື້ກີ້ເດີທຸກຄົນ ແລ້ວກໍເອົາຝາໝໍ້ປິດໄວ້ ແລ້ວກໍຍົກໄປຄ້າງເລີຍ. ຍົກຄ້າງແລ້ວກໍພະຍາຍາມດັງໄຟໃສ່ຈົນກວ່ານ້ຳມັນຈະເດືອດເດີທຸກຄົນ. ເຮົາກໍດັງໄຟໃສ່ຈົນກວ່ານ້ຳມັນຈະເດືອດ. ຫຼັງຈາກນ້ຳມັນເດືອດແລ້ວ ຈັ່ງຈະເອົາເຫັດໃສ່. ດຽວຈະຕ້ອງໃຫ້ນ້ຳມັນເດືອດກ່ອນແບບນີ້ນະ. ຫຼັງຈາກຜ່ານໄປດົນສັກພັກໜຶ່ງ ແບບລະຫວ່າງທີ່ເຮົາຖ້າໃຫ້ນ້ຳມັນເດືອດ ຈອຍກໍຈະຕ້ອງມາຕັດເຫັດກ່ອນນະທຸກຄົນ ເພາະວ່າເຫັດມັນຍາວເກີນ. ເພາະວ່າເຫັດນີ້ເວລາເຮົາ ມັນຍັງບໍ່ສຸກນີ້ທຸກຄົນ ຈະຜ່ອຍໆນະ ເວລາເຮົາຈັບມັນກໍຄືຫັກໝົດ. ແຕ່ວ່າເວລາມັນເຫັດສຸກມາແບບຫຍາບໆເດີ ເພາະສະນັ້ນເຮົາກໍເລີຍຕ້ອງຕັດກ້ານຍາວ ມັນຈະກິນບໍ່ໄດ້ແບບນີ້ນະ. ກໍເລີຍຈະຕັດເບິ່ງ ຄ້າຍໆກັບສາຍບົວເລີຍທຸກຄົນ ໂຄດຍາວນະ. ແຕ່ລະດອກແຕ່ລະອັນນີ້ຄືຍາວແຮງແບບນີ້ນະ. ຫຼັງຈາກເຮົາຕັດແລ້ວ ແລ້ວເວົ້າມາເບິ່ງໝໍ້ ມັນກະນ້ຳເດືອດແລ້ວທຸກຄົນ ກໍເອົາເຫັດໃສ່ລົງໄປເລີຍແບບນີ້ນະ. ເອົາເຫັດໃສ່ລົງໄປແລ້ວກໍຄືກຽມຕົ້ມເລີຍ ຕົ້ມຈົນກວ່າມັນຈະສຸກ ແລ້ວຈັ່ງຕາມດ້ວຍຜັກຫອມແບບນີ້ນະ. ເຮົາຜ່ານໄປດົນສັກພັກໜຶ່ງ ນ້ຳມັນເດືອດແລ້ວ ມັນເບິ່ງຄືເຫັດຄືຊິສຸກແລ້ວ ຈອຍກໍຈະຕ້ອງເອົາຜັກອີເລີດໃສ່ເດີທຸກຄົນ. ແຕ່ເວລາເຫັດເອົາມາເຮັດກິນແບບນີ້ ຢູ່ບ້ານຈອຍເຂົາບອກວ່າ ຄັນວ່າເຂົ້າເປັນສີແດງ ມັນຈະເປັນສະແດງວ່າເຫັດນັ້ນມັນມີພິດເດີທຸກຄົນ. ເວລາເຮົາເຮັດກິນແບບນີ້ ຈະຕ້ອງເອົາເຂົ້າໃສ່ນ້ຳແບບນີ້. ຄັນວ່າເຂົ້າເປັນສີແດງ ເຂົາບອກວ່າມັນເຫັດຈະມີພິດ, ແຕ່ວ່າເຂົ້າເປັນສີຂາວປົກກະຕິນີ້ ກໍສະແດງວ່າເຫັດນີ້ມັນບໍ່ມີພິດ ເຮົາສາມາດກິນໄດ້ແບບນີ້ນະ. ຫຼັງຈາກສຸກລຽບຮ້ອຍ ຕໍ່ມາກໍຄືຈະຕັກໃສ່ພາດ ແລ້ວກໍກິນ. ແນວກິນແລງມື້ນີ້ຂອງຈອຍກໍຄືຈະມີທັງແກງໜໍ່ໄມ້ ແລ້ວກໍແກງເຫັດ ແລ້ວກໍຈະເປັນອ່ອມຫອຍທີ່ຈອຍກິນເຫຼືອມື້ສວຍເດີທຸກຄົນ. ຄືກິນນຳກັນສາມຄົນ ກໍຄືຈະແມ່ນພໍ່ແມ່ ແລ້ວກໍຈອຍເອງແບບນີ້ນະທຸກຄົນ. ກິນຢູ່ໃນຖຽງນາ ຢູ່ໃນເຮືອນຖຽງ ຈອຍກໍບໍ່ໄດ້ປິ່ນໜ້າໃສ່ກ້ອງເດີທຸກຄົນ ເພາະວ່ານັ່ງສາມຄົນອ້ອມພາດເຂົ້າ ກໍຊິປະມານນີ້ແຫຼະທຸກຄົນ. ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ ແຕ່ເອົາໂດຍລວມມື້ນີ້ກໍແຊບຫັ້ນແຫຼະທຸກຄົນ. ຈອຍເຮັດແນວກິນມື້ນີ້ບໍ່ແມ່ນຕັ້ງວ່າເດີທຸກຄົນ ຕັ້ງແຕ່ຈອຍເຮັດອັນອ່ອມຫອຍຕອນສວຍນະ ກໍຄືແຊບແຮງ ແລ້ວພໍມາເຮັດອັນແກງເຫັດປວກກໍຄືແຊບຄືກັນ. ໂດຍລວມມື້ນີ້ສິ່ງທີ່ກິນແຊບແຮງກໍຄືບໍ່ໝົດຈັກຢ່າງ ເພາະວ່າໝົດແຕ່ແກງເຫັດ ເພາະວ່າແກງເຫັດມັນຍັງເປັນສົດໆໃໝ່ໆ ແຕ່ວ່າຫອຍແທ້ຍັງບໍ່ໝົດ ເພາະວ່າມັນຫຼາຍ ເອົາໄວ້ກິນມື້ອື່ນຕໍ່. ແລະສຳລັບຄລິບເຮັດແນວກິນຂອງຈອຍມື້ແລງນີ້ກໍໄດ້ຂໍຈົບສ່ຳນີ້ເດີ. ຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.